ຄັນຢູ່ໃນນ້ຳແມ່ສະແລ່ນຄືຄວາຍເລີຍນະ. ແຕ່ອັນນີ້ນັ້ນຊ້າງດາວ ແລ່ນຄືຄວາຍລະ ຄຳແບບຄົນແປກໆ ແລ້ວກໍໂດນໄປນີ້ ນອນກາງຄືນນີ້ ປົງຫົວໃສ່ໝອນກໍເລີຍບຶບ ບຶບ ແມ່ເຫັນພໍ່ມາສູ່ແມ່ດອກ ແລ່ນໄປແຕ່ມັນແລ່ນ ແຕ່ວ່າບໍ່ເຊື່ອກໍບໍ່ລົບຫຼູ່ ຫາກວ່ານ້າແມ່ນີ້ສະເອີ້ນນະລິໄດ ເອີ້ນຊື່ນີ້ໄດ້ເດີ ນ້າແມ່ ມີຊື່ອີກ ມີຊື່ໄດ້ ບໍ່ ມັນເອີ້ນຊື່ແມ່ຄາກໆເລີຍ. ນ້າແມ່ໄດ້ ເອີຍ ພີ່ນ້ອງເນາະ ຫາກວ່າ ບໍ່ໄດ້ເວົ້າເອົາຕິ ບໍ່ໄດ້ເວົ້າ ແລ້ວແຕ່ແມ່ນອນຜູ້ດຽວກໍເຄີຍແຫຼະພໍນອນ ແຕ່ຕອນພໍ່ໄປຕະບິດ ໂອ້ຍ ແລ່ນຄືຄວາຍແລ້ວ ບຶບ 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 ມາປົງຫົວໃສ່ໝອນ ຜູ້ຊ່າງວ່າແລ່ນ ໂອ້ຍ ມັນຍັງແລ່ນ ມັນແລ່ນ ຕຳແລ່ນຕະລາງພຸ້ນ ສຳພໍໄປຈຸດເລກຈັ່ງໝານເນາະ ປະມານ 100 ລ້ານ ຊິປະມານຈັກແມັດ ຈັກແມັດເພິ່ນວ່າ 100 ກວ່າລ້ານບໍ່? ໂດຍ 100 ກວ່າລ້ານ ໂອ້ ໜ້າທາງບໍ່ໄດ້ ບໍ່ໄດ້ບໍ່? ບໍ່ມີບໍ່? ແລ້ວກໍຄັນໃກ້ບ້ານກໍບໍ່ມີ ຄັນມີມັນກໍ ມັນບໍ່ກີ່ແມັດ ແພງ ເພາະວ່າ 200,000 ເນາະ 200,000 ບາດ ປະມານ 100 ກວ່າລ້ານແຫຼະເນາະ ແສນໜຶ່ງມັນກໍ 60 ກວ່າລ້ານແມ່ນບໍ່ເນາະ? ນີ້ ຊ່ອງຫຍັງ? ຮະ? ຊ່ອງມັນຄັບປາກ ໃຜປາກ? ແຮ່ງເວົ້າວ່າມີສຽງປາກສຽງຫຍັງຢູ່ ແຮ່ງວ່າສຽງປາກ ໂອ້ຍ ຮະ? ເຈົ້າຊິກິນບໍ່? ເອົ້າ ລູກສາວກິນບໍ່ເບິດ ແມ່ໃສ່ໄປ ໄປຊະ ແນວນີ້ແຫຼະພີ່ນ້ອງເນາະ ກໍບໍ່ມີຫຍັງດອກ ສຽງມັນສະທ້ອນ ຄົນລ້ຽງງົວລ້ຽງໝໍ ເດັກນ້ອຍຮ້ອງຫຍອກກັນ ເພິ່ນແຮ່ງວ່າຢູ່ ເອົ້າ ສະບາຍດີເດີທາງນັ້ນ ສະບາຍດີ ໂດຍ ນາຍນ້ອຍ ຜີຫຍອກໃຊ່ບໍ່? ບໍ່ມີ ໂອ້ຍ FC ເພິ່ນວ່າບໍ່ໄດ້ມີ ແຕ່ວ່າມັນມີດີກໍຂໍເລກຢູ່ແລ້ວ ໄປກໍແລ່ນ ເຮັດທີ່ອັນຖ້ວຍແກ້ວ ເອົ້າ ເຄີຍເຮັດບໍ່? ຕອນໄປໄດ້ຮຽນເຄີຍເຮັດໄດ້ ບໍ່? ຈິງໆນະ ມັນຕ້ອງມີມືໝູ່ຄົນໜຶ່ງທີ່ຊິດັນຈອກໄປຫາອັນຄຳສັບຕົວນັ້ນ ບໍ່ໄດ້ສະໄລເດ້ນະ ເອົາ ໃສ່ ອ້າຍເພິ່ນ ໂອ້ ໄດ້ຊອກມາໃສ່ລືມ ສະໄລ ໃສ່ສະໄລ ສະໄລເບິດ ໂອ້ ແລ້ວໄດ້ຫ້ອງນະເນາະ ໄວເລີຍເພິ່ນເຮັດເນາະ ເອົ້າ ພັນລະເມຍຈັບກ້ອງໃຫ້ດູ ເອົ້າ ໃຫ້ນ້ອງນິວເອົາມາໃຫ້ຜູ້ນັ້ນຈັ່ງໃດ ເອົາມາແລ້ວບໍ່ ຫຼືຈະແບບໃດ? ເອົ້າ ພີ່ນ້ອງເນາະ ເປີດພາບຂຶ້ນມາກັບພີ່ເດີ ພີ່ນ້ອງເດີເນາະ ຢູ່ເຮືອນຊານລານແປ້ນນ້ອງນ້ອຍເພິ່ນ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ທີ່ວ່ານ້ອງນ້ອຍເພິ່ນມາບໍ່ ວ່າຝົນຕົກ ຕົກແທ້ຕົກວ່າອີ່ຫຼີໄດ້ ຫາງເຊົານີ້ ຕົກວ່າແມ່ຈົນລົງມາ ເຮົານັ້ນພາພີ່ອ້າຍໄປຫາໝໍ ເຮົານະກໍແຂ່ງຟ້າແຂ່ງຝົນໄປຈັ່ງວ່າ ໂອ້ຍ ສະຫຼອດອຸ້ມແລ້ວ ສະຫຼອດຢ້ານພາລາວພະລາດກໍພໍໂພດ ລາວຂຶ້ນ ໂອ້ຍ ແມ່ເອີຍເນາະ ຄົນເຈັບຄົນເປັນນີ້ແຫຼະ ເວົ້າງ່າຍໆ ເວົ້າຂໍອະນຸຍາດບາດຄຳນຳພີ່ນ້ອງເອີຍ ເຄິ່ງຄົນເຄິ່ງຜີຊະ ເຄິ່ງ 50 50 ບໍ່ ມື້ເຊົ້ານີ້ນັ້ນ ພີ່ນ້ອງເອີຍເນາະ ກໍບໍ່ແມ່ນວ່າເວົ້າຊັ້ນເວົ້າຊີ້ດອກ ບ່າວຕ້າຈົນໃຈຫາຍພຸ້ນແຫຼະ ໄປເຫັນລາວ ເພິ່ນໃຫ້ລາວເບິດບຸນເບິດກຳ ລາວຫັ້ນນະ ມື້ເຊົ້າຫັ້ນນະ ຄິດວ່າລາວເກືອບໄປແລ້ວນະ ແຕ່ບັດຊ່ວຍມາ ລາວບໍ່ຮູ້ເມື່ອຫຍັງເລີຍ ມື້ເຊົ້ານີ້ນະ ຕາສົ້ນຂຶ້ນ ພີ່ນ້ອງເອີຍ ໂຕເຢັນ ຊີພະຈອນກໍເຕັ້ນຂຶ້ນເທິງ ແມ່ລາວຈົນວ່າບໍ່ໄປໂຮງໝໍກໍຢ່ານະ ຄືຊິຮູ້ແລ້ວລະນະ ແຕ່ວ່າແລ້ວ ໂອ້ຍ ບຸນລາວຍັງ ຍັງ ບໍ່ແມ່ນຊື່ໃຜຊື່ມັນໂລດ ເພິ່ນເອີ້ນບໍ່ຖືກເນາະ ເພິ່ນເອີ້ນຜິດເນາະ ເພິ່ນເລີຍນີ້ຄືນແມ່ນບໍ່ແມ່? ສົ່ງຄືນແຫຼະ ເອົາ ສາທຸ ພີ່ນ້ອງ ຂໍໃຫ້ດີໃຫ້ເຊົາມາເລີຍ ກໍພາໄປຫາໝໍແລ້ວ ພີ່ນ້ອງເນາະ ແລ້ວກໍໄປໂຮງໝໍແດ່ ແລ້ວກໍໄປຫາໝໍເປົ່າແດ່ ປົວທັງສອງທາງນັ້ນແຫຼະ ເພື່ອບໍ່ເປັນການລົບຫຼູ່ທາງໃດທາງໜຶ່ງເນາະ ໝໍໂຮງໝໍເຮົາກໍໄປ ທາງຄວາມເຊື່ອເຮົາກໍເຮັດ ພີ່ນ້ອງເນາະ ເຮັດແລ້ວມັນດີ ຫຼືວ່າມັນສະບາຍໃຈ ເຮົາເຮັດເລີຍ ພີ່ນ້ອງເນາະ ກໍເຮັດແຫຼະ ຟັງເບິ່ງ ມື້ແລງຖ້າວ່າດີເຊົາໄຄຂຶ້ນແລ້ວກໍພຸ້ນແຫຼະ ພີ່ນ້ອງເອີຍ ມື້ໃໝ່ຈຶ່ງຊິເມືອຢ້ຽມ ທາງນັ້ນແຫຼະ ຍ່າງທາງ ແຄ່ວ່າຝົນບໍ່ຕົກກໍຊິຂີ່ລົດຈັກໄປມາ ມັນກໍຊິງ່າຍ ລົດໃຫຍ່ ໂອ້ຍ ເພື່ອໂມງເຂົ້າໄປຮອດ. ໄກ ບໍ່ໄກກໍມັນລົດ ມັນເປື້ອນເນາະ ມັນເປື້ອນ ແລ້ວກໍນ້ຳເມືອກນ້ຳມັນນີ້ແຫຼະ ຕົວນີ້ແຫຼະມັນແພງນະ ໃຊ້ເງິນລ້ານໜຶ່ງ ບໍ່ຮອດ 3 ມື້ໃດ໋ ພີ່ນ້ອງ ເບິດລ້ານໜຶ່ງ ໂອ້ຍເນາະ ບັດຫາເງິນເພື່ອຊິໄດ້ລ້ານໜຶ່ງ ບໍ່ຄ່ອຍເດ້. ໂອ້ຍ ເດືອນໜຶ່ງຊິບໍ່ໄດ້ຮອດລ້ານເດ້ແມ່. ໂອ້ ແມ່ຍອມແມ່ ຍອມເພື່ອນ ແຕ່ວ່າເຮັດຈັ່ງໃດມັນບໍ່ມີວຽກເຮັດເດ້ ມັນກໍໄປແບບນີ້ແຫຼະ ພີ່ນ້ອງເນາະ. ພີ່ນ້ອງເນາະ ເລື່ອງເຮືອນເລື່ອງຊານນ້ອງນ້ອຍ ກໍມື້ວານນີ້ກໍເວົ້າໃນຄລິບນັ້ນແຫຼະ ກໍເຫັນ FC ເພິ່ນເມັ້ນຢູ່ເນາະ ເລື່ອງສຽງນູ້ນນີ້ນັ້ນ ບໍ່ໃຫ້ຕົກໃຈກໍຢ່າ ຄັນເປັນສຽງສະທ້ອນກໍເຊື່ອວ່າຈັ່ງຊັ້ນແຫຼະ ພີ່ນ້ອງເນາະ ກໍບໍ່ໄດ້ຄິດອີ່ຫຍັງດອກ ແຕ່ວ່າກໍເວົ້າສູ່ກັນຟັງ. ແມ່ກໍໄດ້ຍິນແລ້ວບໍ່? ແມ່ຫາກໍໄດ້ຍິນພໍ່ຊ່າງເວົ້າ. ເພິ່ນເວົ້າຈັ່ງໃດ? ເວົ້າວ່າຍິນສຽງຄົນອື່ນວ່າຄືພໍ່ຊ່າງ ບໍ່? ນຳບໍ່ ເຮົານັ້ນໄດ້ຍິນສຽງແບບຄືເດັກນ້ອຍແລ່ນຫຍອກກັນ. ເຈົ້າຟັງແລ້ວນຳສຽງ ນຳສຽງຄລິບເອື້ອຍບຸນ ນ້ອງນ້ອຍກໍໄດ້ຍິນ ສາວບຸນມາ ໃຜກໍໄດ້ຍິນ ກໍແບບຄືແບບຮ້ອງຫຍອກກັນ ແຊວໆ ແລ່ນຫຍອກກັນນີ້ນະ. ແລະ ບ່າວຕ້າຢ້ານວ່າແບບເດັກນ້ອຍນະ ແຖວຖຽງນະ ເພິ່ນຮ້ອງແຫຼະ ມັນ ເຮືອນເຮົາບໍ່ໄດ້ມີປະຕູເດ້ ມັນຈະທ້ອນເຂົ້າມາເນາະ. ບໍ່ມີຫຍັງດອກ ພີ່ນ້ອງເອີຍເນາະ ມີແຕ່ຂຶ້ນເຮືອນໃໝ່ ກໍເດັກນ້ອຍມາ ຕອນມາເອີ້ນແມ່ ຈັກເລີຍ ຈັກແຫຼະ ມີແຕ່ຂຶ້ນເຮືອນໃໝ່ກໍໄດ້ໂຊກໄດ້ໄຊແລ້ວນີ້. ແຕ່ວ່າມື້ຄືນນີ້ເດ້ ບໍ່ໄດ້ຝັນນະ ບໍ່ລາງວັນທີ 1 ເດ້ມື້ນີ້. ເອົ້າ ແມ່ບໍ່ໄດ້ຝັນຫຍັງໄດ້ ເພາະວ່າຝັນເຫັນກວາງ. ຮະ? ເພາະວ່າຝັນເຫັນກວາງ ມື້ຄືນນີ້. ໂດຍ ເນາະ ນ້ອຍ ມື້ຄືນນີ້ຖ້າພໍ່ຝັນເຫັນກວາງ ເລກໄປອອກແລ້ວ ແຕ່ວ່າວັນເສົາ ບ້າ ເລກໄທມື້ນີ້. ບໍ່ໄດ້ລອງ ຝັນເຫັນກວາງ ເປີດຊື້ລອງເບິ່ງແດ່ຢາ. ຊື້ບໍ່ໄດ້ ເລກກວາງ ເຮົາຈະເວົ້ານຳນ້ອງໄດ້. ຄືເອື້ອຍເລີຍບໍ່ຈັກເລກເນາະ. ເມຍເຮົາຄືກັນນະ ຊື່ໆ ຢູ່ວ່າໄດ້ ມັນກໍບໍ່ວ່າພື້ນ ບໍ່ໄປຊື້ກໍ ແລ້ວເລີຍ ບໍ່ຈັກເລີຍ. ໃຊ່ ເຮົາໄປຊື້ ເຮົາຈົດໄປເສຍ ຢ່າໄປທາງເວົ້າເດ້ ເຮົາໄປບອກ ເຮົາບອກ. ທາງອ້າຍເພິ່ນຖ່າຍຄລິບແລ້ວແຫຼະ ເນາະ. ກະ ບໍ່ເອົາຮອດສະໄລ ໂອ້ຍ ກະມີແຕ່ ເຮົາກະຊິຂໍເວົ້າຕາມ FC ເພິ່ນເວົ້າກໍແລ້ວກັນ ມີແຕ່ວ່າເຊື່ອບໍ່ເຊື່ອກໍບໍ່ລົບຫຼູ່ ຄືແບບຮີດຄອງປະເພນີບ້ານເຮົາ ແລ້ວກໍຄືແບບຂຶ້ນເຮືອນຂຶ້ນຊານກໍແຕ່ງພາວອກພາຫວານ ຄືເຈົ້າເຄີຍເຮັດຫັ້ນນະ ກໍເຮັດຢູ່ຕິເນາະ. ໂດຍ ໂດຍ. ແຕ່ງພາຫວານ ເຮັດຄອບບອກເຈົ້າທີ່ເຈົ້າທາງເນາະ ອັນນີ້ເວົ້າຕາມເມັ້ນເດີ ພີ່ນ້ອງເດີ ແລ້ວກໍມື້ລາວຊິຕັ້ງເຮືອນລາວກໍຄອບຄືກັນເນາະ. ໂດຍ. ຄອບແລ້ວພໍໄດ້ຄອບ. ຄອບຫັ້ນແຫຼະ ພໍກໍຄອບນະ ເລກໝູໄດ້ອອກ. ອ້າວ ອີ່ຫຼີໄດ໋ ຄອບແລ້ວກໍໝູໄປລັກກິນເຂົ້າບ່ອນຄອກຫັ້ນ ແລ້ວກໍເລກໝູອອກ. ກໍບໍ່ຊື້ເນາະລູກ. ເວົ້າຊື່ ໆ ບໍ່ ເບິ່ງແລ້ວວ່າຊິຊື້ ບັດນີ້ໄປເພື່ອໄປເອົາເຂົ້າ. ໄປເອົາເຂົ້າກັບມາ ໝູກິນໝູໝົດ ໂອ້ຍ. ຄັນມັນບໍ່ຕ້ອງມາໝູຫັ້ນ. ຈັກແລ້ວ ມື້ນັ້ນມັນເບິດໝູມາສອງໂຕ. ບໍ່ເຄີຍມາຈັກເທື່ອ ຄືລູກມາເຫັນກັນຍັງໄງເນາະ. ມັນກະຄວາມບັງເອີນນັ້ນແຫຼະພີ່ນ້ອງເນາະ ແລ້ວກະມັນກໍຖືກກັບປະສົບມັນອອກ ຄິດວ່າພໍ່ຊ່າງໄປຢຽບແລ້ວໝູໄປລັກເຮັດ ໂອ້ຍ ວ່າ ກະຄືວ່າຫັ້ນແຫຼະ ຕາມຮີດຄອງບ້ານເຮົາຫັ້ນແຫຼະ ເຮັດໄປ ເຮັດໄດ້ຊະ. ຖາມວ່າຢ້ານບໍ່ພີ່ນ້ອງ? ໂອ້ຍ ເຮືອນເຮົາເນາະ ມັນກະຊິຢ້ານຫຍັງ? ເຈົ້າທີ່ເຈົ້າທາງ ຜູ້ປົກປັກຮັກສາ. ເອົາ ຄອບແລ້ວແຫຼະ ຊິເປັນຫຍັງ? ອໍ ແມ່ຊິໄປຫາອີກພໍດີກັນ. ບໍ່ ຊິຄອບມື້ນີ້ເລີຍບໍ່? ເອົາມື້ນີ້ເລີຍ. ອໍ ແຮງໄວ. ເອົາລອງເບິ່ງ. ເອົາ ບໍ່ ຢ້ານພໍ່ບໍ່ໝັ້ນໃຈກັບພໍ່ນະ. ເອົາອີ່ຫຼີ ອັນນີ້ບໍ່ແມ່ນເວົ້າໃຫ້ຢ້ານເດີ ບໍ່ແມ່ນເວົ້າໃຫ້ຢ້ານ ແຕ່ວ່າ ໂອ້ຍ ລູກເອີຍ. ແຕ່ເຮືອນກໍມີແຕ່ອີ່ແມ່ແຫຼະເປັນຄົນຄອບ ອັນ ແຕ່ວ່າມາ ແຕ່ວ່າເຮົາຊິເວົ້າສູ່ເຈົ້າຟັງ ຢ້ານວ່າພໍ່ຊ່າງບໍ່ໄດ້ເວົ້າສູ່ເຈົ້າຟັງ. ພໍ່ຊ່າງ ຊ່າງຫຍັງເກາະ ລາວຊື່ຊ່າງດາວບໍ່? ຊ່າງດາວນັ້ນ ລາວມານອນມື້ແລກນັ້ນ ລາວນອນນຳອູ່ນັ້ນ ລາວວ່າອຳເດ້ ຖືກອຳ. ອໍ ເຖົ້າພໍ່ນີ້ກໍເຫັນຈັກຄືກັນ ຢູ່ໃນຄວາຍເອົາ ແຕ່ວ່າບັນຫາ ແຕ່ວ່າເຖົ້າພໍ່ຊິສອນສູ່ເຈົ້າຟັງບໍ່? ສອນບໍ່? ບໍ່ໄດ້ສອນບໍ່? ແຕ່ອຳ ຄຳວ່າມັນອຳນີ້ເປັນນຳພວກເຂົາ ຄັນອຳ. ລາວນອນ ລາວວ່າແບບ ພໍ່ນ້ອງນ້ອຍກັບພໍ່ນ້ອງນິວຍັງນັ່ງສອນພື້ນລາວຢູ່ ລາວວ່າ ຍັງນັ່ງສອນພື້ນກັນຢູ່ ອຳ. ອັນນີ້ບໍ່ໄດ້ເວົ້າໃຫ້ຢ້ານເດີ ແຕ່ວ່າຄວາມຈິງຫັ້ນນະ. ແຕ່ຖຽງແມ່ກໍຄືກັນ ຄັນນອນຄົນດຽວ. ເອີ ອຳບໍ່? ອຳ. ອັນແລ້ວ ນອນຄົນດຽວ ຄັນນອນເນາະ ສົມມຸດວ່ານອນເກີນໄປ 5-6 ຊົ່ວໂມງ ມັນຕ້ອງປຸກ. ເອີ ຂອງແມ່ນີ້ຫາ. ບັດນີ້ນະ ໄປນຳນ້ອງນິວກໍໄດ້. ບັດນີ້ແຫຼະ ມື້ ແມ່ເພິ່ນກໍໄດ້ ມື້ຕໍ່ມາບາດນີ້ເນາະ ມື້ ບໍ່ ເວົ້າພື້ນອັນຊ່າງດາວວ່າ ມື້ຕໍ່ມາແລ້ວ ລາວເວົ້າລາວເຫັນເງົາດຳຄຸມມາແລ້ວ ມາຈັບແຂ້ງລາວ ລາວວ່າ. ເອີ ມາຈັບແຂ້ງລາວ ເອົ້າ ລາວກໍ ເອີ ລາວກໍສອນສູ່ຟັງຢູ່ ຢ້ານວ່າແມ່ເພິ່ນບໍ່ຈັກວ່າ ຢ້ານວ່າ ເອີ ພໍດີແມ່ ແລ້ວລາວຢາກ ແລ້ວລາວຊິຄອບບາດນີ້ລາວວ່າ. ແມ່ນ ເຮົາກໍບອກແຕ່ເຫິງແລ້ວ ໃຫ້ນ້ອງນ້ອຍໄປບອກແມ່ເດີ ມາຄອບໃໝ່. ພໍ່ເດ້ ເພາະວ່າມີແຕ່ພໍ່ນະ ແຕ່ເກົ່ານະ ມີແຕ່ພໍ່. ເອີ ບັດນີ້ແຫຼະ ຢ້ານວ່າເນາະ ມູນຂອງໃຜໂຕນີ້? ຂອງຍ່າ. ຂອງຍ່າ ຍ່າທາງເຈົ້ານີ້ບໍ່? ໂດຍ. ເອີ ຫາ ແລ້ວພໍ່ນາມລູກເຂີຍເດ້ເນາະ ແມ່ນບໍ່? ບໍ່ແລ້ວ ພໍ່ ໂອ້ ແມ່ນີ້ແຫຼະເປັນລູກໃພ້. ໂອ້ ເຈົ້ານີ້ນາມລູກໃພ້. ໂດຍ. ເອີ ຂອງພໍ່ນະນີ້ນະ. ເອີ ມູນຂອງພໍ່ ເອີ ໃຄຢູ່ ແຕ່ແມ່ວ່າ ຜົວໃຫ້. ຜົວແມ່ລາວເອີ້ນເປັນຍ່າເນາະ. ບໍ່ໄດ້ເວົ້າໃຫ້ຢ້ານນະ ແຕ່ວ່ານີ້ FC ເພິ່ນເມັ້ນມາອີ່ຫຼີ. ຢ້ານ. ເພິ່ນກໍເມັ້ນ ເພິ່ນກໍຫຍັງມາຫັ້ນນະ ເພາະວ່າເຮືອນແຕ່ລະຫຼັງ ບ່ອນເຮົາຢູ່ເຮົາອາໄສນະ ມັນກະມີເຈົ້າທີ່ເຈົ້າທາງປົກປັກຮັກສານະ. ແມ່ນ. ເອີ ເຮົາກໍ ຄືແບບມື້ເຮົາມາຕັດກົກໄມ້ຄືກັນ ແມ່ບໍ່ໄດ້ຄອບ ພໍ່ກໍບໍ່ໄດ້ຄອບເລີຍ. ຈັກແລ້ວ ຍັງພໍ່ເອີ້ນໃສ່ກໍບໍ່ຈັກ. ເອີ້ນໃສ່ແຫຼະ. ເອີ ກະ ຄັນເຮັດແນວໃດມັນກໍຍາມແນວນັ້ນແຫຼະ. ເອີ ຄັນປົງຜາຫວານກໍຜາຫວານນະ. ແມ່ນ ມັນເຮືອນປົງຜາຫວານ. ເອີ ຄັນເຮົາເມືອ ເອີ ຄັນເຮົາເມືອ ເຮົາເອີ້ນວ່າເມືອລະເດີ ເມືອລະເດີ ແລ້ວກໍແລ້ວ. ເພາະວ່ານີ້ກໍເວົ້າຕາມ FC ເພິ່ນວ່າຢາກແນະນຳຫັ້ນນະ ແຕ່ວ່າ ແຕ່ພໍ່ຫັ້ນກໍ ເອົາຄວາມສະບາຍໃຈເຮົານີ້ແຫຼະ ຊິສ້າງມາກໍຈັກບອກຫຼືບໍ່. ເອີ ມັນວ່າບອກ ຄັນຢູ່ໃນນາແມ່ສະແລ່ນຄືຄວາຍນີ້ເດ້. ເອີ ແຕ່ອັນນີ້ນັ້ນຊ່າງດາວ ເອີ ແລ່ນຄືຄວາຍລະ ຄຳແບບຄົນແປກໆ ແລ້ວກໍໂດນໄປນີ້ກັນເດ້ ນອນກາງຄືນນີ້ ປົງຫົວໃສ່ໝອນກໍແລ່ນບຶບ ບຶບ ແມ່ເຫັນພໍ່ມາສູ່ແມ່ດອກ. ແລ່ນໄປແຕ່ມັນແລ່ນວຽນຫັ້ນແຫຼະ. ເອີ ຫາບັດຫູຍິນໃນຫູລູກເອີຍ. ເພາະວ່າຊ່າງດາວນັ້ນ ຢ້ານວ່າຂວັນລະອ່ອນເນາະ ລາວວ່າຍ່າງດຳຄຸມໆມາຈັບແຂ້ງລາວວ່າ. ເອີ ພໍແຕ່ຊ່າງດາວສະເດີດ ຫຼືພໍມືນຕາຂຶ້ນມາເຫັນເງົາດຳແລ່ນອອກຈາກປະຕູລາວວ່າ. ເອີ ຊຸມເພິ່ນກໍພາກັນ ແລ່ນຫາ ແລ້ວກໍເລົ່າສູ່ຟັງ. ຊຸມເພິ່ນກໍພາກັນຢູ່ສາມດອງເພິ່ນແຫຼະ ເພິ່ນເວົ້ານະ ແຕ່ບັນຫາແຕ່ວ່າຖ້າພໍ່ໄດ້ສອນໃຫ້ເຈົ້າຟັງຫຼືບໍ່ ວ່າ ບໍ່ ບໍ່ໄດ້ສອນຈ້ຳ. ເອີ ບໍ່ວ່າເອົາພື້ນນະ ພໍ່ເຈົ້າບໍ່ໄດ້ຮູ້ຫຍັງດອກ. ເອີ ກັບລາວເປັນຄົນບໍ່ໄດ້ຢ້ານຫຍັງເດ້. ເອີ ລາວບໍ່ວົນວາຍ ເຮົາບໍ່ຖາມລາວ ລາວບໍ່ໄດ້ຄ່ອຍເປັນຄົນຢ້ານຫຍັງເດ້. ເອີ ລົມກັບແມ່ເດີ. ໂດຍ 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 ເອົາ ຕອນນີ້ແຫຼະ ແມ່ຊິປຸງລອງເບິ່ງ. ແຕ່ແມ່ຖາມວ່າ ບໍ່ໃຫ້ປັກບໍ່ກົກແຮກ ອັນຜູ້ເຈົ້ານະບໍ່ວ່າ. ເອີ ແຕ່ວ່າເຈົ້າໄປນະ ປັກໃຫ້ເຂົາແດ່ຊັ້ນນະ. ເອີ ແມ່ນີ້ແຫຼະວ່າ ເຮັດໄຮ່ເຮັດນານີ້ຕິ. ໂດຍ. ເອີ ແລະນາເພິ່ນລະມີກົກແຮກ ນາແມ່ລະບໍ່ໄດ້ມີນະ. ເອີ ແຕ່ກ່ອນມີບໍ່ນີ້? ແຕ່ກ່ອນມີ ບໍ່ມີ. ເອີ ບໍ່ເຄີຍມີ ແມ່ບໍ່ເຮັດໃຫ້ມັນຍາວ. ຖ້າວ່າບໍ່ມີແລ້ວກໍບໍ່ເຮັດ. ແຕ່ບາດນີ້ລະນາເຂົາກໍໄປປັກກົກແຮກແມ່ນະ. ແມ່ນແຫຼະ ແຕ່ວ່ານາເຮົາບໍ່ເຄີຍເຮັດກໍບໍ່ເຮັດ. ເອີ ຈະເຮັດລະຍາກ ເຄີຍ ແລະແມ່ລະວ່າ ປັກໃຫ້ເຂົາກວ່າ ແຕ່ວ່າ ວ່າຫວານນີ້ນະ ເຂົາປັກຢູ່ບໍ່ ເຂົາເກີກົກແຮກນັ້ນ. ເຮັດແນວໃດວ່າ ເອົານອນແຫຼະ ຝັນວ່າພໍ່ເຈົ້າວ່າເອີ້ນ ເທີວ່າຜະລຶກຜະລຳນີ້ນະ ໄປປັກໃຫ້ກົກແຮກ ເຮັດນາແນວໃດວ່າ. ໂອ້ ເຈົ້ານີ້ຝັນນະ? ເອີ. ໂອ້ ຝັນວ່າພໍ່ປູ່. ໂດຍ. ພໍ່ປູ່ເວົ້າວ່າເຮັດນາກໍບໍ່ປັກກົກແຮກ. ໂດຍ. ເອີ ຫາ ແນວນີ້ແຫຼະພີ່ນ້ອງເນາະ. ແລ້ວບາດນີ້ກໍຖາມຜົວເມືອ ຈະປະ ເຂົາປັກບໍ່ໃຫ້ກົກແຮກ ອັນບັກເກີປັກບໍ່ ບໍ່ວ່າ ພໍດີແມ່ຊິໄປເລາະເບິ່ງນີ້. ເອີ ແຕ່ກ່າວເຂົາເຄີຍປັກ ແລ້ວກໍມີຮົ້ວ. ບໍ່ ມັນຖ້າມີຕ້ອງເຫັນໂລດ. ບໍ່ ບໍ່ມີນະ ເຂົາໄປປັກ. ເອີ ດ້ວຍ. ຢ່າເວົ້າໄດ໋ພີ່ນ້ອງເນາະ ຄຳວ່າແຕ່ກີ້ພໍ່ແມ່ລາງເທື່ອເພິ່ນພາຖືເດ້ ເພິ່ນພາຖື ແມ່ນ ບັດລຸ້ນລູກລຸ້ນເຕົ້າມາແລ້ວບໍ່ໄດ້ເຮັດເດ້. ແມ່ນ. ບໍ່ໄດ້ເຮັດແຫຼະ ມັນກໍອາດຈະເນາະ ເພິ່ນກໍອາດຈະຖາມໂນ່ນນີ້ນັ້ນ ຖາມນະ. ລາງເທື່ອກໍຮອດມັນເຮັດຮອດເຮົາ. ບໍ່. ແມ່ນເຮືອນນະ ນາຕົວຖົງເຮົາໄປປຸກເຮືອນເທົ່າໃດ ເພິ່ນໄດ້ຈ້ຳໄກ່ໄດ໋. ໂດຍ. ເອີ ເພິ່ນໄປຍ້າຍ ກະອັນເນາະ ພີ່ນ້ອງເນາະ ອັນນີ້ນັ້ນ ບ່າວຕ້າກໍໄດ້ຍິນຖ້າພໍ່ລາວເວົ້າ ແຕ່ວ່າບໍ່ໄດ້ຖ່າຍຄລິບຖ່າຍຫຍັງນະ. ແຕ່ກີ້ມັນຊິເປັນອັນທາງໂຊກເນາະ ນີ້ເນາະ ແລ້ວຊຸມເຈົ້າມາດຸດເນາະ ນີ້ມາດຸດ ໂດຍ ມາຄູນຂຶ້ນອັນເປັນເຮືອນເນາະ. ເອີ ແລ້ວລາວວ່າ ໂອ້ຍ ທາງກະທາງນ້ຳ ທາງຮ່ອງທາງເພິ່ນຊັບ ລາວວ່າຫັ້ນນະ. ເອີ ອັນນີ້ກໍເວົ້າກັນນອກຄລິບຊື່ໆຕອນນັ້ນນະ. ນີ້ແຫຼະ ບ່າວຕ້າກໍເລີຍວ່າ ບອກເພິ່ນຫັ້ນນະ ຕັ້ງມັນເຊິ່ງເດ້ ຕັ້ງເຊິ່ງຕັ້ງຫຍັງ ແມ່ນວ່າ ໂດຍ ມັນຫ້ອງນ້ຳຫ້ອງໃນຊີ້ນະ. ເດີ ຍັບຍ້າຍໃຊ້ສວຍເດີເນາະ ທາງໃຜທາງມັນຊີ້ນະ. ໂດຍ. ເຈົ້າຄິດຈັ່ງໃດຊະ? ໂຍ ກໍພໍ່ເພິ່ນເອງເດ້ເປັນຄົນເວົ້າ ລາວວ່າ ເອົ້າ ຕະກີ້ມັນກໍມີອັນນີ້ແຫຼະ ກໍຫາງສາຍຫ້ອງເນາະ ຂຶ້ນມານີ້ເນາະ. ເປັນຫ້ອງນ້ຳເຊາະເດ້. ແລ້ວກໍດັນເອົາດິນຂຶ້ນມານີ້ ແລ້ວກໍຕັນທາງຫ້ອງບາດນີ້ ນີ້ນະ ບ່ອນຕັ້ງນີ້ ຕະກີ້ມັນກໍມີເນາະ ໄຮ່ນາກໍເຫັນຢູ່ດອກ ແຕ່ວ່າມັນເຊິ່ງນະ ມັນເຊິ່ງແລ້ວຫ້ອງແລ້ວ ພາກນັ້ນກໍມັນຫ້ອງເດ້. ໂດຍ. ພາກນັ້ນກໍເປັນໂຊກ ອັນນີ້ກໍເປັນໂຊກ ເນາະ ຮັງກຽນເດ້. ແນວນັ້ນແຫຼະ ຊຸມເຈົ້າຄົນເຖົ້າຄົນໂອລອງເຮັດເບິ່ງ ຊິເປັນຫຍັງ ບໍ່ໄດ້ເສຍຫາຍຫຍັງເດ້ ມັນບໍ່ໄດ້ມີຄຸມມີຄາຍຫຍັງ ພໍບໍ່ເລິກນະ. ໂດຍ. ມີແຕ່ເຂົ້າເຮົານີ້ຈ້ຳ ຄຳເວົ້າຄຳວ່າເຮົາຊື່ໆນະ ພີ່ນ້ອງເນາະ. ແມ່ນ. ບໍ່ໄດ້ເສຍຫາຍ ແຕ່ຖ້າເຮົາຄິດຢ້ານ ມັນກໍຢ້ານ ຖ້າເຮົາຄິດວ່າມັນມີ ມັນກໍມີຊີ້ນະ ແຕ່ວ່າບໍ່ເຊື່ອກໍບໍ່ລົບຫຼູ່. ຫາກວ່ານ້າແມ່ນີ້ ສະເອີ້ນນະລິໄດ ເອີ້ນຊື່ລິໄດເດີ. ນ້າແມ່. ເອົາ ມີຊື່ອີກ? ມີຊື່ໄດ. ບໍ່? ມັນເອີ້ນຊື່ແມ່ຄັກໆເລີຍ. ນ້າແມ່ໄດ. ເອີຍ ພີ່ນ້ອງເນາະ. ຫາກວ່າ ບໍ່ໄດ້ເວົ້າເອົາຕິ ບໍ່ໄດ້ເວົ້າ. ແລ້ວແຕ່ແມ່ນອນຜູ້ດຽວກໍເຄີຍແຫຼະ ພໍນອນ. ແຕ່ຕອນພໍ່ໄປຕະບິດ ໂອ້ຍ ແລ່ນຄືຄວາຍແລ້ວ ບລຶບ ບລຶບ ບລຶບ. ຕາປົງຫົວໃສ່ໝອນ ຜູ້ຊ່ຳວ່າແລ່ນ ໂຫ ມັນຍັງແລ່ນ ມັນແລ່ນ ຕຳແລ່ນຕະລາງພຸ້ນ. ສຳພໍໄປຈຸດເລກຈັ່ງໝານເນາະ ແຖວນາເຈົ້າເນາະ ຕອນນັ້ນເນາະ. FC ເພິ່ນຖືກນຳເນາະ. ແຖວຫົວຖອກຫົວຖຽງເນາະ ເປັນໂຊກເປັນຮ່ອງເນາະ. ເປັນຮ່ອງ ອັນນັ້ນ ກໍເຄີຍມີປະຫວັດຢູ່ບໍ່ ແບບວ່າຜີອອກນັ້ນຜູ້ນີ້ຢູ່ນາ ມີບໍ່? ໂອ້ ແຕ່ວ່າເຫັນ ແຕ່ວ່າແບບເຈົ້າທີ່ເຈົ້າທາງແຫຼະເນາະ. ໂດຍ ໄດ້ຍິນແຕ່ໝູ່ວ່າຜີປ່າຊ້າເດ້ນາໂຕວ່າ. ເອົ້າ. ຫາກຈັ່ງໃນວັງໃດແມ່ກໍບໍ່ເຫັນ. ເອົາ ແຕ່ກ່ອນຜີປ່າຊ້າເກົ່າບໍ່? ຜີປ່າຊ້າທະຫານ ແຕ່ຊິໄດ້ຊິຢາ ໝູ່ວ່າມັນເຮັດກັບໝູ່ ແຕ່ແມ່ຫາແມ່ບໍ່ຈັກ. ໂອ້ ມັນໄກກັບຖຽງ. ຄືແຕ່ກີ້ ມັນ ເຂົາເຈົ້າແບບທະຫານເນາະ ຕາຍ. ແມ່ນ ເສິກແຕ່ກີ້ນະ ເພິ່ນວ່າ ຫ່າງກັບຖຽງໂຕ 10 ແມັດ ໝູ່ວ່າມັນເຮັດກັບເຂົາໂລດ. ຈົນຜົມລອນ. ຈົນຜົມລອນ. ທີແລະ ເຮົາລຸ້ນ ເຮົາເກີດມາໃຫຍ່ລຸ້ນແຫຼະ ຖ້າພໍ່ແມ່ບໍ່ເລົ່າແຫຼະບໍ່ຈັກໄດ໋ ພີ່ນ້ອງເນາະ. ແລະບັດນີ້ເດັກນ້ອຍເກີດໃໝ່ໃຫຍ່ລຸ້ນແຫຼະ ບໍ່ຈັກເດ້ວ່າ ແຕ່ພໍ່ແຕ່ແມ່ພຸ້ນນະ ເພິ່ນຖືແນວໃດ ເພິ່ນເຮັດແນວໃດ. ແມ່ນ. ແລະບັດນີ້ເພິ່ນເຄີຍພາເຮັດ ແລ້ວກະຄວາມເຊື່ອເຮົານະ ມັນໄປແນວນັ້ນແຫຼະເດ້. ຖ້າເຮົາບໍ່ເຮັດກໍບໍ່ໄດ້ບາດນີ້ນະ. ສົມມຸດວ່າຄືເຈົ້າເວົ້າແລ້ວ ເຄີຍປົງຜ້າຫວານ ມັນກໍຕ້ອງໄດ້ປົງແມ່ນບໍ່? ເຄີຍເຮັດນັ້ນເຮັດນີ້ ເອີ້ນບອກ ແລ້ວຕ້ອງໄດ້ບອກ ບໍ່ບອກບັດ ແຕ່ເມື່ອແຕ່ກີ້ແມ່ມາເຮັດນີ້ ແມ່ກໍເອີ້ນບອກວ່າຈະຄ່ອຍເຮັດ. ບາດນີ້ແມ່ຊິຈີບໝາກອີກບາດນີ້. ໃຫ້ມີແລ້ວບໍ່? ມີແລ້ວບໍ່? ແມ່ຊິໄປເອົານຳເຂົານີ້ ແມ່ຊິເຮັດໂລດ. ໄປຈ້ະ. ແມ່ບໍ່ເວົ້າເຫິງເວົ້າຫຍັງດອກ. ມາ ມາ ມາໃໝ່ບາດນີ້ ໄປ ເປົ່າ ເປົ່າ. ໄປຫາໝາກຈີບນຳໝູ່ກ່ອນ. ໄປຫາໝາກຈີບ. ໂຍ ແນວນັ້ນແຫຼະ. ໂຍ ກະຄືບ່າວຕ້າເວົ້າຫັ້ນແຫຼະພີ່ນ້ອງເນາະ. ອັນນີ້ກະ FC ເພິ່ນກະເມັ້ນມາບອກຫຼາຍຢູ່ ແຕ່ກ່ອນໆພຸ້ນແຫຼະ. ກະເຄີຍເອີ້ນຄອບເອີ້ນບອກຢູ່ ແຕ່ວ່າກະຢ້ານວ່າບໍ່ຄັກບໍ່ແນ່ຊີ້ນະ. ເອົາ ຄືຊີ້ແຫຼະນີ້ ແຕ່ກີ້ມັນຍັງບໍ່ໄດ້ເປັນຈັ່ງຊີ້ໃດ໋ພີ່ນ້ອງເນາະ. ເຮົາມາດັນມາດຸດໃໝ່ເດ້ ມັນ ພໍ່ລາວວ່າມັນແລ້ວສາຍຫ້ອງໄດ໋ລູກເອີຍ ມັນກະເຊິ່ງມັນຕຳກັບເຮືອນໂລດຊີ້ນະ ພີ່ນ້ອງເນາະ. ແລ້ວກະຢາກໃຫ້ເອີ້ນຄອບບອກເພິ່ນ ຍ້າຍແມ່ນາງທໍລະນີ ພີ່ນ້ອງເນາະ. ໂດຍ ສະບາຍດີເດີ. ມື້ນີ້ທາງອ້າຍຕຽງພາແມ່ໄປຟອກໄຕ ທາງນ້ອງເພິ່ນມາ. ວ່າແຕ່ວ່າເຈົ້າຈັກປີເກາະ? ຕິດປາກເອີ້ນນ້ອງກໍນ້ອງໄປເບິດເລີຍບາດນີ້. ຮະ? 27 ຊິນ້ອງປີໜຶ່ງ 28 ໄປເປັດໄຂ່ໄກ່. ເມຍ 25 ເມຍ 25 26 ເນາະ. ກໍເປັນຈັ່ງໃດ ຕົ້ນກາເຟເປັນໝາກແລ້ວ? ຂອງເຮົາເປັນແລ້ວ. ໂອ້ ແຕ່ສະອອນເດ້ເນາະ. ຍັງບໍ່ໄດ້ເຄີຍໄປເທື່ອ. ໄປຍາມນີ້ງາມເດ້ເນາະ ໄປງາມເນາະ. ງາມ ກຳລັງເປັນໝາກ. ຢ່າວ່າຊັ້ນວ່າຊີ້ດອກ ແບບປະມານ ຖາມຄ່າວໆນະ ເພາະວ່າກໍເຫັນອ້າຍເພິ່ນຖາມຢູ່ ແບບວ່າເພິ່ນຢາກໄດ້ສວນໄດ້ຫຍັງຊີ້ນະ ປະມານຈັກຮ້ອຍ ປະມານ 100 ກວ່າລ້ານຊີ້ນະ ປະມານ 100 ລ້ານ ຊິປະມານຈັກແມັດ ຈັກແມັດເພິ່ນວ່າ. 100 ກວ່າລ້ານບໍ່? ໂດຍ. 100 ກວ່າລ້ານ ໂອ້ ໜ້າທາງບໍ່ໄດ້. ບໍ່ໄດ້ບໍ່? ບໍ່ມີບໍ່? ແລ້ວກະຄັນໃກ້ບ້ານກໍບໍ່ມີ. ອັນນີ້ມັນກໍ ມັນບໍ່ກີ່ແມັດ. ແພງ. ເພາະວ່າ 200,000 ເນາະ 200,000 ບາດ ປະມານ 100 ກວ່າລ້ານແຫຼະເນາະ ແສນໜຶ່ງມັນກໍ 60 ກວ່າລ້ານແມ່ນບໍ່ເນາະ? ແມ່ນ. ແສນສອງ. ເພາະວ່າ ອັນນັ້ນ ລ້ານ ມັນ ຮ້ອຍສອງ. ບໍ່ຄ່ອຍມີ ມັນຕ້ອງຢູ່ໄກ. ຢູ່ ມັນຕ້ອງຢູ່ໄກກວ່າຫັ້ນເນາະ ມີລາຄານີ້. ແຕ່ວ່າແຖວໃກ້ມັນຕ້ອງລາຄາກັນດີ ແລ້ວມີຕົ້ນກາເຟພ້ອມ ແຮ່ງບໍ່ໄດ້ເວົ້າເນາະ. ຫຼັກລ້ານ. ໂອ້. ລ້ານສອງລ້ານ. ເພາະຖາມອັນເລື່ອງແຖວດິນແຖວນັ້ນວ່າ ເຫັນອ້າຍເພິ່ນໃຫ້ລົງໄປເບິ່ງດິນໂພນສິມມື້ນະ ລົງໄປເບິ່ງໃຫ້ເພິ່ນສອງຕອນ ແຕ່ວ່າອ້າຍເພິ່ນມັກແບບສວນໆນະ ມັກແບບຮົ້ວແບບສວນ. ເຫັນແຕ່ແນວນັ້ນແຫຼະ ແຕ່ວ່າແບບຮົ້ວແບບສວນນະ. ເໝາະແມ່ດິນປະມານບໍ່ຮອດເຮັກຕາດອກ 4.5 ລະ 300-400. ວ້າ ເລື່ອງເນາະ ເພາະມັນເປັນດິນປູກຝັງເນາະ ເນາະ. ຂຶ້ນນຳລາຄາກາເຟ. ເພາະວ່າມັນເປັນດິນເສດຖະກິດແດ່ດຽວນີ້ນະ. ໂຍ ປູກກາເຟເນາະ 3 ປີ ໄດ້ເກັບໝາກແລ້ວ ຂອງນ້ອງມິກ 3 ປີເນາະ. ສອງ. ສອງ. ດູແລດີຫຼາຍ. ສະບາຍດີເດີ. ໂດຍ ສະບາຍດີອີກເທື່ອໜຶ່ງເນາະ. ພາບ່າວເມກມາຢ້ຽມນ້ອງນ້ອຍມື້ນີ້. ໂດຍ ລົມກັນ ດຽວອັນອ້າຍຊິເຂົ້າໄປເບິ່ງທາງໃນ. ເບິ່ງ ໂອ້. ເອົາຮຽບຮ້ອຍແລ້ວ ກັດປູນ. ບໍ່ ໂອ້ ບໍ່ໄດ້ມີຫົວຄົນເດີ ພໍ່ທ່ານເດີ ແທ້ນີ້. ໂອ້ ເອົາ ເຮັດ ໂອ້ ເອົາ ເຮັດ ຊິຄືເລື່ອງກະພ້າຜີນ້ອຍເນາະ ມີແນວມາລັກເຮັດຊ່ອຍບໍ່ວ່າ ມັນແລ້ວໄວອີ່ຫຼີ. ມື້ອື່ນນີ້ກໍຮຽບຮ້ອຍແລ້ວນີ້ ແມ່ນ ອອກນອກແລ້ວນີ້. ອີ່ຫຼີນີ້ລາວຄັດຕົວນີ້ແລ້ວນີ້ ລາວກໍຂຶ້ນຕົວນີ້ໄວ້ນີ້ ຂຶ້ນຕົວນີ້ໄວ້ ມື້ອື່ນເກັບລະອຽດແລ້ວກໍໃຫ້ອອກນອກຊິໄດ້ນີ້. ຊ່າງຫຼວງແຫຼະ ຊ່າງຫຼວງເພິ່ນ. ບໍ່ ຊ່າງຫຼວງເປັນຜູ້ຄຸມບໍ່? ຊ່າງຫຼວງ ເນາະ ຈັດການ. ຊ່າງຫຼວງເປັນຜູ້ຈັດການ. ເອີ ຊ່າງຫຼວງ ຊ່າງຫຼວງເພິ່ນນີ້ ພ້ອມຍັງບໍ່? ພ້ອມນ້ຳພ້ອມຫຍັງ? ຍັງຢູ່. ໂອເຄເນາະ ຖາມໄວ້ແຫຼະ ມັນຈັ່ງທົ່ວທັນເນາະ. ວ່າໃຜດອກ ວານນີ້ອາລີລາວຂຶ້ນມາຢູ່ ບອກລາວຕິເລື່ອງປູນເລື່ອງຫຍັງ? ແມ່ນ. ຍັງຢູ່ ແຕ່ວ່າຊິໃຫ້ພໍບໍ່ພໍ ພໍລາວ ຮະ ອັນນີ້ ມັນກໍໄດ້ໄປເບິ່ງຄລິບນ້ອງເມກ ເຂົາບໍ່ຕຽງ ບໍ່ລີ ວ່າສົ່ງຫຍັງ ພວກລາວໃຕ້ ພວກນ້ອງໆເພິ່ນ ທັງລາກັນມາ ເພິ່ນວ່າເຫັນນ້ອງເມກ ບອກວ່າ ເບິ່ງແລ້ວຕອນນີ້ກໍຕິດຕາມໃນສວນຂອງເພິ່ນ ກໍເປັນໝາກລົກຂະໜາດ. ເອົາ ເວົ້າຢູ່ ຖາມນ້ອງເພິ່ນວ່າ ໂອ້ ຕອນໜຶ່ງບໍ່ໄດ້ເດ້ ລາວວ່າ 100 ກວ່າລ້ານນີ້ ລະດັບຫຼາຍໆ ຫຼາຍໆແສນບາດນະ. ໂອ້ຍເນາະ ແມ່ ເພາະມັນແພງນຳກາເຟ. ໂອ້. ກາເຟພາແພງ ດິນເລີຍແພງ. ມັນເປັນດິນປູກຝັງເນາະ ເລີຍແພງແດ່. ຢູ່ແຖວບ້ານຂອງທ່ານບໍ່ໄດ້ເລີຍເນາະ ກໍ່ສ້າງ. ໂອ້ຍ ບ້ານເຮົານີ້ລາຄາ 100 ໜຶ່ງນີ້ກໍຫຼາຍເຕີບແລ້ວ. ຍັງມັນບໍ່ໄດ້ຄຸນນະພາບເນາະ ມັນເປັນໝາກຢູ່ບໍ່? ບໍ່ ບ້ານເຮົາມັນບໍ່ໄດ້ ຈຳຄືໄດ້ນີ້ ຜູ້ເພິ່ນມີທຶນນີ້ເພິ່ນຍັງເຮັດກ່ອນແຫຼະ ເຊື່ອໂລດ. ມັນດິນບໍ່ນະ. ຖາມວ່າປູກໄດ້ບໍ່? ໄດ້ ແຕ່ວ່າໄດ້ແຕ່ຕົ້ນ ແຕ່ວ່າຊິບໍ່ໄດ້ຜົນນະ ເວົ້າຈັ່ງຊັ້ນຊະ. ແບບເຂົາເຈົ້າປູກອ້ອຍປູກມັນ. ແບບແນວມັນໄດ້ນີ້ ບໍ່ຕ້າວ່າຜູ້ເພິ່ນມີກ່ອນເຮົານີ້ ໂອ້ຍ ເພິ່ນແຮ່ງລົງທຶນເຮັດກ່ອນແລ້ວລະ. ຊື້ນາຈັກແປງ ຂ້ອຍຊິໄປເຜົາ. ໂອ້ຍ ມັນບໍ່ພໍຊິໄດ້ຈັກແປງອີກແລ້ວດຽວນີ້. ບໍ່ ທີ່ວ່າຖາມນ້ອງເພິ່ນກໍບໍ່ແມ່ນ ຄືນີ້ຈັກຄລິບເກົ່າຄລິບໃໝ່ວະ. ທີ່ຖາມນ້ອງເພິ່ນກໍເຫັນອ້າຍເພິ່ນມັກເວົ້າເລື່ອງຮົ້ວເລື່ອງສວນນະ ກໍເລີຍຖາມ. ເຫັນເບິ່ງຄລິບເຈົ້າກັບເບົາລີ ແລ້ວກໍຄອບຄົວເຈົ້າ ເລື່ອງແຕ່ດົນບໍ່ ຄລິບເກົ່າ? ໃດ ຄລິບໃດ? ເຮືອນເຈົ້າເປັນຫ້າງ ມຸກແລ້ວ. ບໍ່ເກົ່າໄດ໋ ປະມານ 4-5 ມື້ນີ້ໄດ໋. ໂອ້. ອ້າຍເພິ່ນໄປຫາ ຊ່າງເກົ່າເພິ່ນວ່າ ແມ່ນບໍ່? ແຕ່ເກົ່າເຄີຍເປັນໝູ່ກັນບໍ່? ແມ່ນບໍ່? ຖືກບໍ່? ຜິດກັນບໍ່? ແມ່ນ ບໍ່ຊ່າງ ເບິ່ງໄປເບິ່ງມາ ໝູ່ດຽວນີ້ບໍ່ກ້າຮ້ອງໝູ່ແລ້ວ ບໍ່? ຖືກບໍ່? ຂ້ອຍວ່າ ກະຊ່າງແຈ້ງຫັ້ນແຫຼະ ແຕ່ວ່າລາຄາກໍ່ນີ້ເພິ່ນເອົາລາຄາ 60,000 ປາຍ ແມ່ນບໍ່? ເພິ່ນວ່າເອົາເທົ່າໃດ? ອັນນີ້ແຫຼະ ໄປເບິ່ງໄປເບິ່ງມາ ເອົາ 18,000 ເອົາ ໄດ້ຢູ່ ອັນນີ້ກະບໍ່ລີເລີຍເວົ້າ ເຮັດຈັ່ງໃດຈຶ່ງໄດ້ກັບຜູ້ນີ້ ບໍ່ໄດ້ຄິດແລ້ວ ຄວາມຮັກຫັ້ນນະ ເວົ້າເລື່ອງຄວາມຮັກຫັ້ນນະ ເວົ້າກັບເມຍນີ້ໝູ່ກັນ ເມຍນີ້ ໝູ່ກັນນັ້ນລະ ຄືຖາມວ່າຮູ້ຈັກກັນດົນບໍ່? ດົນໄດ໋ພີ່ນ້ອງເນາະ ຄືບ່າວຕ້າເວົ້ານະ ຈົນແບບບໍ່ຈັກຄຳເວົ້າແບບຫວານໆນະ ແບບວ່າມັນໝູ່ກັນນະ ມັນແບບຮັກແພງກັນ ຈັກມັນເປັນແນວໃດຫັ້ນນະ ຕອນນັ້ນແຫຼະ ເລື່ອງຂອງຮັກ ບໍ່ສ້າງບໍ່ສົນໃຈກັນ ຢາກນອນກໍຢາກ ບໍ່ຢາກຫຼັບປານໃດ ມາເລື່ອງຂອງຮັກ ຊິຮັກເອື້ອຍຮັກນ້ອງຮັກໝູ່ຮັກຄູ່ ສຸດທ້າຍມານີ້ ໂອ້ຍ ບໍ່ຮູ້ຈັກວ່າບ່າວຕ້າຊິໄດ້ເປັນຄອບຄົວເປັນເມຍ ເຮົາກໍແນມບໍ່ເຫັນອັນນີ້ແຫຼະວ່າຢູ່ ມັນຄູ່ຄອງໃຜຄູ່ຄອງມັນ ຮອດມື້ຮອດຍາມມັນກໍປ່ຽນໄປເອງມັນ ໃຜຈີບໃຜກ່ອນ ພາສາຕິດຕາມ ກໍເຮົານີ້ແຫຼະມັກເພິ່ນ ບັດນີ້ຄອບຄົວເຈົ້າກໍອົດລໍໄດ້ 3 ເດືອນບໍ່? ເຮົານີ້ໃຫ້ເວລາເພິ່ນພິສູດຕົວເອງວ່າ ເຮົານີ້ຊິຮັກເພິ່ນຄືຜູ້ບ່າວຜູ້ສາວ ແບບບໍ່ເຄີຍແບບເປັນໝູ່ກັນເລີຍ ມັນຕ່າງຄົນຕ່າງແມ່ນສະເປັກ ແລ້ວຊິລົມກັນໄດ້ ຊິຄົບກັນໄດ້ບໍ່ຫັ້ນນະ ກໍເລີຍແບບໃຫ້ເວລາສຶກສາກັນກ່ອນ ຈຶ່ງໄດ້ໃຫ້ເປັນແຟນ ຄືທາງເມຍເນາະ ຄືທາງສາມີກໍມັກແບບຜູ້ຊາຍແບບແມນໆ ແບບມີລາຍມີຫຍັງນະ ຕອນນັ້ນແບບຄົນແບບ ຄົນເກົ່າໆຫັ້ນນະ ແບບຖ້າເວົ້າລົດກໍມັກລົດແບບໃຫຍ່ໆ ລົດ 10 ອອກ 10X ນະ ຕອນນັ້ນນະ ແບບເອົາແບບຫ້າວໆນະ ບັດເຮົາບັດ ໂອ້ຍ ຜູ້ສາວແບບອ່ອນໂຍນ ແບບເປັນຜູ້ຍິງເຂົ້າວັດເຂົ້າວາແບບນັ້ນ ບັດເຮົາແບບຄົນລະສະໄຕ ບັດນີ້ມັກໃສ່ແຕ່ສົ່ງຢີນເຂົ້າ ແບບມັນຊິໄປກັນໄດ້ບໍ່ ມັນຊິເຂົ້າໄດ້ບໍ່ ຕ່າງຄົນ ສະເປັກຄົນລະແນວຫັ້ນນະ ແຕ່ອ້າວ ໄດ້ກັນເສີຍ ໂອ້ ຮະ ໄປກໍໄປ ແນວກິນນີ້ແຫຼະວະ ໄປຖາມມັນມີເຫັນເດີ ໂອເຄ ໂອເຄ ບໍ່ຍາກດອກ ຮູ້ພິກັດກັນຢູ່ ຈວດໄປໂລດ ໂອເຄ ໂອເຄ ເນາະ ສອນພື້ນອະດີດ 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 ພໍ່ຊ່າງລາວຢາກຟັງວ່າ ຄວາມຮັກມັນທຳມະດາເດ້ ອ້າວ ເວົ້າເນາະ ຝົນຕົກລິນກໍບືນໄປແລ້ວ ວ່າໂຕຄັນບໍ່ໄດ້ເຫັນໜ້າເຫັນຫຼັງຄາເຂົາຢູ່ ເອົາຄັກໆນີ້ ມັນກໍຍອມປ່ຽນແປງທຸກຢ່າງຫັ້ນແຫຼະ ຖ້າວ່າແບບຍາມແບບມັນຮັກແຮງໆນະ ຄົນ ເວົ້າຂໍອະນຸຍາດນຳ ຄົນເຄີຍແບບຊົ່ວໂນ່ນນີ້ນັ້ນກໍຍອມກໍມີໄດ໋ ຍອມປັບຍອມປ່ຽນ ຄືເຮົານີ້ຈາກທີ່ເຄີຍເປັນຜູ້ຍິງແບບຫ້າວໆ ມາຜູ້ຊາຍແບບ ຄືວ່າແຫຼະ ເຈົ້າຊິກັນບອກກັນບ້ານກັນເມືອງໜ້ອຍໜຶ່ງ ແຕ່ວ່າຍອມອັນປັບປ່ຽນບຸກຄະລິກໃຫ້ເປັນຜູ້ຍິງຫຼາຍຂຶ້ນ ເຮົາກໍ ມັນເພື່ອຄວາມແບບເຮົາຢາກຢູ່ນຳກັນນະ ເຮົາຢາກໄດ້ກັນເດ້ ໃຈເຮັດເດ້ ເອົາ ຍັງບໍ່ທັນພໍຕິ ຮະ ວ່າຊື້ພໍແລ້ວບໍ່? ໂອ້ ໂອ້ ຍັງບໍ່ ບໍ່ຢາກໄດ້ແລ້ວບາດນີ້ ໂອ້ ຫ້າວວະ ບໍ່ ອຸ່ນເຄື່ອງບໍ່ເນາະ ວ່າເຮັດເປັນຕາຢ້ານແທ້ ເອົາ ມີແຕ່ນັ້ນແຫຼະພີ່ນ້ອງເອີຍເນາະ ຄລິບນີ້ກໍເວລາກໍຍາວພໍສົມຄວນແລ້ວ ກໍຊິຖ້າທາງແມ່ນ້ອງເພິ່ນ ແມ່ນ້ອງນ້ອຍເພິ່ນມາແຕ່ງຜ້າບຸ້ມຜ້າຫວານ ແລ້ວກໍຈັ່ງຊິຂຶ້ນໄປພຸ້ນເນາະ ນ້ອງນ້ອຍຢາກໄປນຳບໍ່ ຫຼືວ່າຈັ່ງໃດ ບໍ່ຮູ້ລະ ຢ້ານວ່າຢາກໄປຢາມປູຢາມປາ ຫຼືໃດ ແລ້ວແຕ່ຄວາມສະດວກເນາະ ໄປ ໂອເຄພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ເວົ້າຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ເພາະວ່າເລື່ອງລາວທີ່ບ່າວຕ້າເລົ່າໃຫ້ຟັງກະ ມັນເກີດຂຶ້ນອີ່ຫຼີຊີ້ນະ ກັບຊ່າງກັບພໍ່ນ້ອງນອກນ້ອງນ້ອຍແຫຼະ ແຕ່ກໍເລີຍເລົ່າສູ່ແມ່ນ້ອງນ້ອຍຟັງຊະ ໃນເມື່ອແບບຜູ້ໃດກໍເວົ້າສອນສູ່ຕໍ່ໆກັນຟັງ ບັດແມ້ກະທັ່ງເຈົ້າໂຕແມ່ນ້ອງນ້ອຍເອງ ລາວກໍພໍ້ມາຄືກັນ ແຕ່ວ່າລາວບໍ່ໄດ້ສອນຊື່ໆນະ ກໍເລີຍຮູ້ຄວາມຈິງ ກໍເອົາ ໄປໆ ເຮັດໃຫ້ມັນແລ້ວເນາະ ບໍ່ເຊື່ອກໍບໍ່ລົບຫຼູ່ ຄືບ່າວຕ້າວ່າແຫຼະ ແນວໃດມັນແນ່ນອນໃຈ ມັນຄັກມັນແນ່ ເຮັດເລີຍພີ່ນ້ອງເອີຍ ເອົາ ໂອເຄເດີພີ່ນ້ອງເດີ ເອົາ ສະບາຍດີພີ່ນ້ອງ ບາຍບາຍ.